ສະບາຍດີ ພົບກັບຂ້າພະເຈົ້ານ້ອງລັດຊາອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ມີງານອີກແລ້ວ ມື້ນີ້ ວ້າຍ ງານຟຣີເນາະມື້ນີ້ ວັນເກີດຝົນເມື່ອວານນີ້ເນາະ ໂຕທີ່ວ່າມັດແຂນໄປ ມື້ນີ້ກໍມາຈັດອີກ ເປັນງານຮັບປະທານອາຫານເນາະ. ເອົາອາຫານຂອງເຮົາກໍໄດ້. ອາຫານເນາະມື້ນີ້ ອາຫານໄທໄຊຍະ ອ່ອມໝູ ເດັດເລີຍມື້ນີ້ ແຈ່ວຊີຟູດ ເຂົ້າປຸ້ນ ແຈ່ວຂີງ ລວກຜັກ ແລ້ວກະຫຍັງອີກ ໂອ້ ຈຸຕັບເພິ່ນວ່າເດ້ ຫຍັງອີກ ໂອ້ ແລ້ວກະອີກແຈ່ວໜຶ່ງເນາະ ແຈ່ວຊີຟູດຄືກັນ ແຕ່ໂຕນີ້ຈະອອກຫວານໆ ແລ້ວໂຕນີ້ຈະອອກຫ້າລົດໂຕນີ້. ອີກອັນໜຶ່ງເນາະ ຈືນໄຂ່ ມາເດ້. ອາຫານຍັງມາບໍ່ເບິດເນາະ ຍັງມີປາໝຶກຈິ້ມຊີຟູດ. ໂອ້ ຄັກຫຼາຍ ຄັກຫຼາຍມື້ນີ້. ຕັບສູລວກສູ ມັນແຫ້ງກະແດ້ງແລ້ວນະ ກິນໄວ້ຕິບໍ່? ກິນໄດ້ຢູ່. ໜ້າຕາຄົນເຂົ້າຮ່ວມ ໂນ່ ຂີ້ເກມ ຈອນ ຂີ້ເກມ ວິລະ ກີ້ ຝົນເຈົ້າພາບເນາະມື້ນີ້ ເພິ່ນວ່າ ເຫຼືອ ຕາ ຈອຍ ແຫ້ງ ອາຫານ ແຊບຂະໜາດ ຂາດບໍ່ໄດ້ເນາະ ຢູທູບເບີ ນ້ອງຄົນຫຼໍ່ ຢູທູບເບີສາມວິວ. ເອົານະ ຈຸດນີ້ເຮົາກະມາເບິ່ງເນາະ ເລີ່ມເພີ່ມອາຫານມາລະ ນີ້ ຍຳປາໝຶກສາມລົດ ແຂງເນາະ ໂອ້ ຕາແຊບແທ້ເດ້. ຕັກເຂົ້າແມ ຈອນ ຕັກເຂົ້າແມ. ກິນກັບຄືບໍ່ແບ່ງ ມີຖ້ວຍບໍ່? ໂອ້ຍ ແຊບແທ້ເດ້ເນາະ. ຟູຢູ່ເວີຍ. ແລ້ວແລ້ວກໍມາຮອດມາເຖິງ ລວກຊີ້ນເພິ່ນວ່າເດ້. ໂອ້ ຕາແຊບຂະໜາດ. ເອົາບໍ່ເທົ່ານີ້ວ່າຊີ້ນ ຊີ້ນລວກ 50% ເນາະເພິ່ນວ່າເດ້. ສຸກກວ່ານີ້ບໍ່ໄດ້ເນາະ ນ້ອງຫຼາຍເພິ່ນວ່າເດ້. ສຸກຕາຍຫຍາບ. ເຈົ້າຊອຍຕອນນັ້ນນະ. ເອົາ ຊອຍບາງມັນອັນນັ້ນເດ້ ບໍ່ຄັກປານໃດນະ. ໂອ້ ອາຫານມັນຮຽບຮ້ອຍ ຊົ່ວເຂົ້າປຸ້ນ. ວິວນະໂຄດ ໂອ້ ແຫຼະ ມາດິ ມາດິ ອໍ ຕາແຊບຂະໜາດ. ເອົາ ກໍຖືວ່າຈົບກັນໄປເນາະ ສຳລັບງານເຮົາມື້ນີ້ ກໍຂອບອົກຂອບໃຈທາງເຈົ້າພາບຫຼາຍໆ ທີ່ສະໜັບສະໜູນອາຫານການກິນໃຫ້ເຮົາເນາະມື້ນີ້. ຄັນຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງພ້ອມ ເພື່ອເປັນການແຈ້ງເຕືອນສຳລັບຄລິບຕໍ່ໄປ. ສຳລັບມື້ນີ້ສະບາຍດີ.